ສູ່ທຳ ເຮົາເຮັດດີແມ່ອອກບອກ ຄົນຊິຕິສິນນິນທາກະຢ່າ ຖ້າເຮົາເຮັດຊົ່ວນັ້ນ. ສະບາຍດີທຸກຄົນ ເຈີກັນອີກແລ້ວ. ມື້ນີ້ເປັນມື້ປີໃໝ່ ມື້ທຳອິດຂອງລາວ Happy Lao New Year everyone. I wish you successful in your life for everything, money, healthy and everything you want. Okay? ກະຂໍອວຍພອນໃຫ້ທຸກຄົນ ທຸກຄົນຈົ່ງມີສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນກັນແລ້ວກັນເນາະ. ຕອນນີ້ກຳລັງຊິຍ່າງໄປໂສພາເນາະ. ເມື່ອກີ້ໄປວັດດົງໝ້ຽງມາ ອັນນີ້ເປັນວັດທີສອງ ອັນນີ້ແມ່ນວັດອີ່ຫຍັງ ວັດແຖວທາງຂອງນະ ມັນຈະມີຫຼາຍວັດລຽນກັນເລີຍ. ດຽວມາເບິ່ງກັນວ່າຊິມີຜູ້ຄົນຫຼາກຫຼາຍແນວໃດ ແລ້ວກະຊິມີວັດທະນະທຳກ່ຽວກັບປະເພນີລາວແນວໃດແດ່ ນຳມາເລີຍເດີ. ສ່ຽງໂຊກເນາະ. ຄັນສ່ຽງຖືກໃບບໍ່ດີກໍເອົາໃບໃໝ່ເນາະ. ຄັນສ່ຽງອີກໃບທີສອງບໍ່ດີກໍເອົາໃບທີສາມເນາະ. ຈັກ 20 ເທື່ອມັນຊິບໍ່ຖືກບໍ່ ໃບດີເນາະ. ຫຼືວ່າຢາກມາປ່ອນບັດຫ້ອຍແປ ສຸກສະບາຍດີ ຂໍໃຫ້ຕາມແນວແນ່ ເປັນເວລາໜ້າທີ່ຕອນນີ້ເປັນໂມງເດ ຮອດແລ້ວບໍ່ 5 ໂມງ ເປັນ 6 ໂມງ. ໂອ້ ເກືອບ 6 ໂມງເນາະ ແຕ່ວ່າກໍເລີຍກະໃນການສະເຫຼີມສະຫຼອງງານບຸນປີໃໝ່ ບຸນສົງການປີໃໝ່ລາວ ປະຈຳປີ ພ.ສ. 2556 ກໍໃສ່ ເວົ້າຜິດໄປແລ້ວ ຈະໄປເວົ້າຜິດຊື່ໆເອງ ສົມມຸດວ່າ ປີ ພ.ສ. ນັ້ນ ໃຜຊິສັ່ງກະທຳສ້າງຄຳຊົ່ວນັ້ນ ໃຜຍອມກະຢ່າສູ່ທຳ. ເຮົາເຮັດດີແມ່ອອກ